ແບບຕອນແລກໆກໍບໍ່ໄດ້ເຈັບຫຼາຍດອກ ແຕ່ວ່າເຮົາເຂົ້າຢູ່ ເຂົາເອີ້ນວ່າອີ່ຫຍັງເກາະ ເຮົາເຂົ້າໄປເບິ່ງເພິ່ນ ແລ້ວບັດນີ້ເຮົາຮູ້ສຶກວ່າເຈັບເດ້. ແບບມັນ ອາການແບບມັນອອກ ມັນເລີ່ມເຈັບຂຶ້ນຫັ້ນນະ. ເຂົ້າຄິດບໍ່? ເຈົ້າເຂົ້າຄິດບໍ່? ໂດຍ. ແຕ່ເພິ່ນເດ້ຊະ ເພິ່ນກໍເຂົ້າ ຄືກັນເບິດ. ເຂົ້າຄືກັນເນາະ. ໂດຍ. ຄິດນີ້ເພິ່ນຊິຝັງເນາະ ເພິ່ນບໍ່ໄດ້ ກະມື້ວານຄ່ອຍຊິຝັງ. ອ້າວ ສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍເນາະ. ມາພົບມາເຈີກັນເນາະກັບເຮົາ ຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາຫາປັອບເພິ່ນ ພີ່ນ້ອງເອີຍ ນ້ອງປັອບປີ້ຫັ້ນແຫຼະເນາະ. ອໍ ໂຕດິນເພິ່ນ ຫີນຊະດອກ ພີ່ນ້ອງເອີຍເນາະ ຫີນ ຊາຍ ຊາຍນີ້ປົກມຽດ ພີ່ນ້ອງເອີຍເນາະ ເພາະວ່າຍາມຝົນເນາະ ມັນອາດຊິໄຫຼໄປນຳນ້ຳ ຖ້າບໍ່ອັນນັ້ນ ຖ້າບໍ່ປົກມຽດ ພີ່ນ້ອງເອີຍເນາະ. ມື້ຫີນນີ້ປອດໄພຢູ່ເນາະ. ພຸ້ນນະ ນ້ອງປັອບເພິ່ນມາແຕ່ໃສເດ້ເນາະ. ມາຖືກຈັງຫວະເພິ່ນມາພໍດີເລີຍ ພີ່ນ້ອງເອີຍເນາະ. ພໍແນມເບິ່ງຄືບໍ່ເຫັນມີຄົນ ວ່າງຽບໆຈັ່ງໃດບຸ ພີ່ນ້ອງເອີຍເນາະ. ເພິ່ນມາແຕ່ໃສນີ້ເນາະ. ສະບາຍດີເຈົ້າ. ໂດຍ ສະບາຍດີເດີ. ໂດຍ ມາແຕ່ໃສເດ້ນ້ອງປັອບນີ້ເນາະ? ມາແຕ່ງານສົບບໍ ເຂົາເອີ້ນແມ່ນບໍ? ອໍ ງານ ສພ ເນາະ. ງານສົບ. ນັ້ນແຫຼະ ສພ. ຮະ? ກະສົບ ກະງານສົບກະຖືກແຫຼະ. ແມ່ນບໍ? ແມ່ນ ຮ້ອງຫຍໍ້ໆເດ້. ອໍ ໂດຍ. ເພິ່ນເປັນຫຍັງນະ? ຄົນເຖົ້າຫຼືຄົນແກ່? ບໍ່ ເອີຍ ຄົນເຖົ້າຫຼືຄົນໜຸ່ມ? ເປັນຄົນໜຸ່ມ ອາຍຸກະສ່ຳຂ້ອຍນີ້ ແຕ່ວ່າເພິ່ນຊິເປັນກະໂຕສູງກວ່າອ້າຍອີກ. ອໍ ເພິ່ນເປັນຫຍັງນະ? ເພິ່ນເປັນກະເພາະ ກະເພາະ. ເປັນໂລກກະເພາະ? ແມ່ນ. ກິນເຂົ້າບໍ່ໄດ້? ກະເພາະລຳໄສ້. ກິນເຂົ້າບໍ່ໄດ້? ກະບໍ່ຮູ້ຄືກັນ ແຕ່ເພິ່ນບອກວ່າມັນເຈັບຫັ້ນນະ ເພິ່ນເຈັບຫຼາຍ ບັດນີ້ລະເຂົາເຈົ້າພາໄປໂຮງໝໍ. ເປັນກະເພາະ ແຕ່ວ່າເຈັບໜັກຫຼາຍແລ້ວ ເຂົາເຈົ້າໄປກວດວ່າເປັນກະເພາະລຳໄສ້. ເປັນແຮງແລ້ວຊະເນາະ. ແມ່ນ. ຈົນເອົາບໍ່ໄດ້ເນາະ. ບໍ່ ຄົນ ຄົນອາຍຸຍັງບໍ່ຫຼາຍປານໃດເນາະ. ແມ່ນ. ປະມານຫຼັກ 20 ປາຍບໍ? ບໍ່ ອາຍຸກະສ່ຳຂ້ອຍນີ້ ແຕ່ວ່າເພິ່ນເປັນຜູ້ຊາຍ. ແຕ່ວ່າເພິ່ນໃຫຍ່. ແມ່ນ. ປາດໂທ້ ນ້ຳ ພີ່ນ້ອງເອີຍເນາະ. ໂດຍ. ໃຊ້ໄດ້ເລີຍເດ້ນີ້ເນາະ. ເຕັມຢູ່ເລີຍພີ່ນ້ອງເອີຍ. ແມ່ນ. ເມື່ອກີ້ນີ້ເຫັນຂຽດກີ້ນີ້ ເລິກເຕີບເດ້ນີ້ເນາະ. ແມ່ນ. ກະໂດດລົງນີ້ອາບໄດ້ສະບາຍເລີຍນີ້ ເນາະປັອບ. ຈົມໂລດ. ບັດເອົາທໍ່ລົງນີ້ໄດ້ສູບນ້ຳອອກແລ້ວນີ້. ແມ່ນ ກະເອົາຄຸມາຖອກຖິ້ມເອົາກໍໄດ້. ເດ້ນີ້ຄຸໃຜໃສ່ຢູ່ໃນນີ້? ມີ ບໍ່ແມ່ນຄຸ ອັນນັ້ນແບບເຂົາເຈົ້າເຮັດດຶງແບບເວລາຊິຂຶ້ນນັ້ນເດ້. ແລ້ວກໍຢຽບ ນ້ຳບັກຫຼາຍໆ ພີ່ນ້ອງເອີຍເນາະ. ໂດຍ. ຍາມຝົນເນາະ. ແມ່ນ. ບັດເຮົາເຮັດຫ້ອງນ້ຳບັດແລ້ວມັນຈະບໍ່ເຕັມບໍ່ຊະນ້ອງປັອບ? ກະ ບັດເຮົາອັນໃຊ້ໄປດົນໆເນາະ ຍາມຝົນນີ້ຍາກເນາະ ຢູ່ນີ້ເນາະ ນ້ຳຫຼາຍ ໂດຍ ພີ່ນ້ອງເອີຍ. ທໍ່ນີ້ໄວ້ນີ້ກ່ອນເນາະ. ແມ່ນ. ແດດແດ່ ແບບນີ້ກໍໄຄແດ່ເນາະ. ໄຄແດ່ເນາະ. ແມ່ນ. ມີແດດ. ໂອ້ຍ ພີ່ນ້ອງເອີຍ ຫຼາຍມື້ບໍ່ໄດ້ເຫັນແດດ. ມື້ນີ້ເດີນທາງມາປະນ້ອງປັອບກ່ອນ ພີ່ນ້ອງເອີຍ. ເອົ້າ ມື້ນີ້ອາຈານລາວຊິເມືອບໍ່? ແມ່ນ ເມືອກັບບ່າວຕູນ. ອໍ ບ່າວສຽງກໍເມືອມື້ນີ້. ບ່າວຕູນ ບ່າວສຽງກໍເມືອມື້ນີ້ເນາະ. ໂດຍ ເມືອ ໜ້າຊິເມືອພ້ອມກັນນັ້ນແຫຼະ ພີ່ນ້ອງເອີຍ. ໂດຍ ຄິດວ່າໄດ໋. ໂດຍ. ເຮືອນນ້ອງປັອບນີ້ໜ້າຊິກັບມາພຸ້ນແຫຼະ ທີມງານກັບມາອີກເທື່ອໜ້າພຸ້ນແຫຼະເນາະ. ໂດຍ. ພີ່ນ້ອງເອີຍ. ກິນເຂົ້າກິນນ້ຳໄດ້? ກິນແລ້ວ ກິນມາແຕ່ເຮືອນເຂົາເຈົ້າຫັ້ນ ໄປຊ່ອຍວຽກຊ່ອຍງານ ແຕ່ວ່າດຽວນີ້ຫັ້ນເຂົາເຈົ້າຫັ້ນໄປຝັງ. ຕອນນີ້ເຂົາເຈົ້າໄປຝັງແລ້ວ? ແມ່ນ ໄປຝັງແລ້ວ ແລ້ວທາງເຮົາຫັ້ນຮູ້ສຶກວ່າເຈັບຫົວເດ້ ເຈັບຫົວແລ້ວກໍເຈັບຄໍພ້ອມ ແລ້ວທີນີ້ກໍເລີຍບໍ່ໄດ້ໄປນຳ ເພາະວ່າເຮົາແບບຕອນແລກໆກໍບໍ່ໄດ້ເຈັບຫຼາຍດອກ ແຕ່ວ່າເຮົາເຂົ້າຢູ່ ເຂົາເອີ້ນວ່າອີ່ຫຍັງເກາະ ເຮົາເຂົ້າໄປເບິ່ງເພິ່ນ ແລ້ວບັດນີ້ເຮົາຮູ້ສຶກວ່າເຈັບເດ້. ແບບມັນອາການແບບມັນອອກ ມັນເລີ່ມເຈັບຂຶ້ນຫັ້ນນະ. ເຂົ້າຄິດບໍ່? ເຈົ້າເຂົ້າຄິດບໍ່? ໂດຍ. ແຕ່ເພິ່ນເດ້ຊະ ເພິ່ນກໍເຂົ້າ ຄືກັນເບິດ. ເຂົ້າຄືກັນເນາະ. ໂດຍ. ຄິດນີ້ເພິ່ນຊິຝັງເນາະ ເພິ່ນບໍ່ໄດ້ ກະໝູ່ບ້ານຂ້ອຍຊິຝັງ ບໍ່ໄດ້ຈູດເນາະ. ໂດຍ ເພາະວ່າໝູ່ບ້ານນີ້ເຂົາເຈົ້າຝັງເບິດເລີຍ. ສາສະໜາພຸດຄືຊຸມເຮົານີ້ມີແຕ່ ມີແຕ່ເຜົາບໍ່? ເຂົ້າ ແມ່ນ. ໂດຍ. ເຂົ້າເຜົາ ພີ່ນ້ອງເນາະ ນອກຈາກຄົນຕາຍມີແຮງບໍ່ ຫຼືວ່າ ໂດຍ ຄົນແບບຕາຍກະທັນຫັນບໍ່ ແບບນີ້ນະ ຄືແບບຊິຝັງແບບນັ້ນ. ແຕ່ຄຸມື້ນີ້ກໍ ແຕ່ວ່າເຜົາຄືກັນບໍ່ຈັກ ແບບວ່າຄົນເປັນຫຍັງກໍໄດ້ ຢູ່ແບບຢູ່ບ້ານຊຸມອ້າຍຫັ້ນນະ. ໂດຍ. ສາສະໜາແບບຢູ່ພີ້ເພິ່ນຊິຝັງເອົາ ພີ່ນ້ອງເອີຍເນາະ. ແມ່ນ ຢູ່ ຝັງໝົດເລີຍ. ຢູ່ປະມານມື້ດຽວບໍ່ ຢູ່ນີ້? ສາມມື້. ສາມມື້ຄືກັນບໍ່? ແມ່ນ ເພາະວ່າຄັນມື້ນີ້ຫັ້ນ ເຂົາເຈົ້າເອົາໄວ້ຄົນຢູ່ເຮືອນກະຍັງອີກສາມມື້ ແຕ່ຄັນ ແຕ່ຄົນບໍ່ມີອີ່ຫຼີເດ້ ເພິ່ນຊິໄປຝັງເລີຍບໍ່? ກະຝັງ. ບໍ່ໄດ້ຈົ່ງມ້ຽນຫຼາຍມື້ຕິ? ແມ່ນ ມີແຕ່ ຄືກັບຄັນເສຍມື້ນີ້ແມ່ນບໍ່ ບາງຄົນກໍໄປຝັງມື້ອື່ນ. ບາງຄົນກໍຝັງມື້ນີ້ເລີຍກໍມີ. ແລ້ວແຕ່ເຮືອນມີ ເຮືອນບໍ່ມີ. ບາງທີຢູ່ໄວ້ດົນກໍຕ້ອງເຮັດອາຫານ ມີ ແມ່ນ ອາຫານຍົກຍໍກ່ອນເນາະ. ໂດຍ. ມັນເປັນແນວນັ້ນແຫຼະພີ່ນ້ອງເນາະ. ໂດຍ. ເພາະວ່າເຂົາເຈົ້າຊິລ້ຽງກາງຄືນ ກໍຊິລ້ຽງເຂົ້າຄືກັນ. ແມ່ນ ແມ່ນ. ເພາະວ່າເຂົາເຈົ້າບາງຄົນລະບໍ່ແມ່ນຄົນຄຣິສຕຽນແມ່ນບໍ່? ເຂົາເຈົ້າກໍຫຼິ້ນພວກຫຼິ້ນໄພ້ ບາງຄົນກໍກິນເຫຼົ້າຫັ້ນນະ. ກະຮອດຍາມດຶກຂຶ້ນມາ ເຂົາເຈົ້າກໍຢາກກິນເຂົ້າ. ແມ່ນ ແນວມັນແຫຼະ ມັນຕ້ອງແບບນັ້ນ. ໂດຍ ເຮົາກໍຕ້ອງໄປແຕ່ງເຂົ້າອີກເທື່ອ. ເຈົ້າຕ້ອງມີອາຫານການກິນໃຫ້ເພິ່ນ ແມ່ນ ເພາະວ່າເພິ່ນຕ້ອງມາແບບມາງານມາຫຍັງເດ້. ໂດຍ. ພີ່ນ້ອງເອີຍເນາະ ງານສົບນີ້ແຫຼະ. ໂດຍ. ບາງຄົນເພິ່ນບໍ່ມີ ເພິ່ນກໍເອົາ ສົມມຸດວ່າເສຍແລ້ວ ເພິ່ນກໍເອົາລົງມື້ນີ້ໂລດແຫຼະເນາະ. ໂດຍ. ແລ້ວກໍຄັນເຂົາເຈົ້າເອົາລົງມື້ນີ້ກໍຍັງອີກສາມມື້. ຕອນພໍ່ເຈົ້າເດ້ ຕອນເພິ່ນເສຍ ເຈົ້າເຮັດແບບໃດ? ກໍ ຈັກມື້? ສາມມື້ຄືກັນ. ສາມມື້ຄືກັນ. ໂດຍ. ແຕ່ວ່າອາດຊິເປັນສີ່ມື້ແດ່ ເພາະວ່າທາງພໍ່ເພິ່ນເສຍຕອນທ່ຽງແມ່ນບໍ່? ເຂົາເຈົ້າເອົາມາແຕ່ເຊໂປນຫັ້ນນະ ຕອນແລງໆແດ່ໜ້ອຍໜຶ່ງ. ພໍ່ເຈົ້າໄປເຮັດຫຍັງຢູ່ເຊໂປນ? ອໍ ທາງພໍ່ຂ້ອຍຫັ້ນ ຕອນແລກໆຫັ້ນ ເພິ່ນກະ ເຂົາເຈົ້າບອກວ່າເພິ່ນກະດີແລ້ວແມ່ນບໍ່? ເພິ່ນບອກວ່າເພິ່ນດີແລ້ວ ບັດນີ້ຫັ້ນຢາກໄປຢ້ຽມຢາມພີ່ນ້ອງຢູ່ເຊໂປນພຸ້ນ ແລ້ວເຂົ້າທາງວິລະອີກ ແລ້ວກະໄປນຳຍ່າຂ້ອຍ. ແລ້ວກະໄປ ບັດນີ້ລະຮອດເຮືອນທາງຍາດຕິພີ່ນ້ອງຫັ້ນ ເພິ່ນແບບອາການເພິ່ນເລີ່ມກຳເລີບເດ້ ເພິ່ນເຈັບ ແລ້ວບັດນີ້ເຂົາເຈົ້າສົ່ງໄປໂຮງໝໍ. ສົ່ງໄປໂຮງໝໍ ແລ້ວເຂົາເຈົ້າບອກວ່າປອດໄພແລ້ວ ບໍ່ເປັນຫຍັງ ບໍ່ຕ້ອງຕົກໃຈແລ້ວ ປອດໄພແລ້ວ. ທີນີ້ຫັ້ນທາງຂ້ອຍຢູ່ເຮືອນນີ້ກໍດີໃຈ. ພັດຕົກກາງຄືນມາຫັ້ນມາເປັນອີກ ເປັນແລ້ວຢາກໄປສົ່ງຜ້າຫົ່ມ ແຕ່ບໍ່ມີລົດ. ກໍເລີຍບໍ່ໄດ້ໄປສົ່ງຊ້ຳ. ສົ່ງຢູ່ໃສ? ສົ່ງຢູ່ເຊໂປນ ເພາະວ່າເຂົາເຈົ້າເອົາເຂົ້າໂຮງໝໍຢູ່ພຸ້ນເດ້. ເຂົ້າໂຮງໝໍ ຢູ່ໂຮງໝໍເມືອງບໍ່? ໂດຍ. ແລ້ວທີນີ້ຫັ້ນ ສຸດທ້າຍລາວເສຍຢູ່ໃສບັດນີ້? ເສຍຢູ່ເຊໂປນຫັ້ນເລີຍ. ເສຍຢູ່ເຊໂປນເລີຍເນາະ. ເຂົາເຈົ້າເອົາມານີ້ແຫຼະ ເອົາມາເສຍກາງທາງ. ມາບ້ານ ມາແລ້ວລາວມາເສຍກາງທາງ. ໂດຍ. ເຂົາເຈົ້າເອົາລົດມາສົ່ງເດ້ ເພາະວ່າເຂົາເຈົ້າບອກວ່າແບບບໍ່ໄຫວແລ້ວ ໃຫ້ສົ່ງຄືນຊະ. ເຂົາເຈົ້າກໍເລີຍມາສົ່ງ ແຕ່ເຮົາຫັ້ນບໍ່ໄດ້ຢູ່ເຮືອນ. ເຈົ້າຢູ່ໃສຕອນນັ້ນ? ຢູ່ ໄປຂຸດຂີ້ຫຼໍ. ບໍ່ໄດ້ເຫັນໜ້າ ບໍ່ໄດ້ເຫັນຕອນ ບໍ່ໄດ້ເຫັນ ລາວຊ້ຳ ອັນມີລົມຫາຍໃຈຊ້ຳ. ໂດຍ. ອໍ ພີ່ນ້ອງເນາະ. ກໍເລີຍໄປຝັງ ແບບເສຍມື້ນີ້ ກໍເລີຍໄປຝັງມື້ອື່ນ ກໍເລີຍກາຍເປັນສີ່ມື້ຫັ້ນນະ. ເພາະວ່າເຂົາເຈົ້າຊິນັບຕອນທີ່ເຂົາເຈົ້າໄປຝັງ ແລ້ວຈຶ່ງນັບວ່າເຝົ້າຈັກມື້ຈັກມື້ເດ້. ເອົາແບບນັ້ນບໍ່? ແມ່ນ ຄັນເຮົາເອົາໄວ້ແບບສົບຫັ້ນຢູ່ເຮືອນເຮົາປະມານສອງມື້ບໍ່ ສອງມື້ຫັ້ນກະເຂົາເຈົ້າບໍ່ນັບ. ໂອ້ ກໍຕ້ອງເບິ່ງມື້ອີກບໍ່ຢູ່ທາງນີ້? ເວລາເອົາລົງເອົາຫຍັງຫັ້ນນະ ບໍ່ໄດ້ຈຳເປັນບໍ່? ແມ່ນ. ຢູ່ບ້ານເຮົາກໍຊິມີແບບວັນ ອັນນ່າ ວັນພະຫັດນີ້ຕົກປາບໍ່ ຫຼືວ່າວັນອີ່ຫຍັງ ມື້ນີ້ວັນຫຍັງ ວັນອາທິດ ວັນອາທິດກໍເອົາລົງໄດ້. ມື້ນີ້ເພິ່ນສົ່ງສະການແມ່ເຖົ້າບ່າວໄລມື້ນີ້. ມື້ນີ້ນະ? ແມ່ນ ແມ່ເຖົ້າບ່າວໄລເພິ່ນເສຍເດ້. ອໍ ໂດຍ ຈັ່ງໃດກໍສະແດງຄວາມເສຍໃຈນຳເດີ. ບ່າວໄລພາລຸຍເພິ່ນພາແມ່ເຖົ້າ ສົ່ງແມ່ເຖົ້າເພິ່ນຄັ້ງສຸດທ້າຍມື້ນີ້ພີ່ນ້ອງເອີຍເນາະ. ໂດຍ ໂດຍ. ທີມງານກໍພາກັນນັ້ນແຫຼະ ກິນທານນຳລາວພີ່ນ້ອງ. ໂດຍ. ທີ່ເຮົາເມືອບໍ່ທັນກະນັ້ນແຫຼະ ສົ່ງນຳບ່າວໄລເພິ່ນເນາະ. ໂດຍ. ສະແດງຄວາມເສຍໃຈນຳບ່າວໄລເພິ່ນ ແມ່ນ ຄອບຄົວ ໂດຍ ເມຍເພິ່ນພີ່ນ້ອງເອີຍເນາະ ທີ່ ໂດຍ ສູນເສຍຄັ້ງ ຄືວ່າຄັ້ງຍິ່ງໃຫຍ່ແລ້ວແຫຼະເນາະ. ໂດຍ. ເພາະວ່າຖ້າມີການສູນເສຍນີ້ ໂອ້ຍ ພີ່ນ້ອງເອີຍເນາະ ຄືແບບນ້ອງປັອບນີ້ເພິ່ນກະກຳພ້າພໍ່ພີ່ນ້ອງເອີຍເນາະ. ໂດຍ. ຍັງເຫຼືອແຕ່ແມ່ ຖືວ່າເປັນແບບເປັນເສົາຫຼັກແຫຼະເນາະ. ໂດຍ. ເພາະວ່າເປັນລູກກົກເນາະ ປັອບເນາະ. ໂດຍ. ກໍຍັງໄຄແດ່ ບັດນີ້ເພິ່ນມີເຮືອນຢູ່ແຫຼະພີ່ນ້ອງເນາະ. ແມ່ນ. ມີເຮືອນຫຼັງງາມຢູ່ແລ້ວ ນ້ອງປັອບເພິ່ນເນາະ. ມີທັງເຮືອນ ມີທັງ ລ່າສຸດນີ້ກໍລົດຈັກພີ່ນ້ອງເນາະ. ແມ່ນ. ໄປໃສມາໃສກໍຄືຊິສະບາຍກວ່າເກົ່າບັດນີ້ເນາະ. ໂດຍ. ສະບາຍກວ່າເກົ່າແລ້ວບັດນີ້ເນາະ ປັອບເນາະ. ແມ່ນ. ແບບເຮົາເວລາຊິໄປໃສກໍແບບບໍ່ຕ້ອງໄປ ໄປຢືມລົດຄົນອື່ນ ໄປຢືມລົດເຂົາເຈົ້າອີກຫັ້ນນະ. ເວລາເຂົາເຈົ້າໄປວຽກໄປຫຍັງ ເຮົາກໍຕ້ອງໄດ້ຖ້າ. ແມ່ນແຫຼະ. ໂດຍ ອັນນີ້ລົດ ມີລົດເຈົ້າຂອງແລ້ວ ຈວດໄປເລີຍ. ແມ່ນ ເວລາ ພຽງແຕ່ເຮົາມີທຸລະແລ້ວເຮົາກໍໄປເລີຍ. ເຈົ້າຊື້ອັນນັ້ນມາລັອກແລ້ວບໍ່? ຈຸງກຸນແຈ. ຍັງ. ວ່າຊິໄປ ແຕ່ວ່າຍັງບໍ່ມີເວລາໄປ. ບໍ່? ໂດຍ. ບໍ່ຢ້ານບໍ່? ຢ້ານຄືກັນ ແລ້ວເຮົາກໍຊ່ອນເພິ່ນພຸ້ນຢູ່ໃນເລີຍ. ຕິດກັບຫ້ອງນອນ. ຖ້າມີໂອກາດໄປຊື້ມາໂລດແຫຼະເນາະ. ໂດຍ ອ້າຍວ່າມັນບໍ່ກີ່ພັນເອງດອກຫວາ. ແມ່ນ. ແນວລັອກຫັ້ນນະ. ໂດຍ ແຕ່ລົດນະບ່າວເຈົ້າ ລາວ ລົດລາວຄັນເກົ່າແຫຼະເດ້ ລາວກໍຈອດໄວ້ຢູ່ເຮືອນລາວແມ່ນບໍ່? ໂດຍ. ສົມມຸດເຈົ້າ ເຮືອນເຈົ້າຂຶ້ນເຮືອນແລ້ວ ເຈົ້າກໍ ມັນກໍໄວ້ຢູ່ກ້ອງຕາລ່າງ ກໍມັນກໍອັນນັ້ນຄືເກົ່າແຫຼະ ບໍ່ມີແນວແອ້ມເນາະ. ວ່າຊິເຮັດແນວແອ້ມແລ້ວ. ຕ້ອງເຮັດຄ້ອງໃຫ້ເພິ່ນ. ແມ່ນ. ມີໄມ້ເຮັດຄ້ອງຄືຢູ່. ໂດຍ ເຮົາກະຊິຫາໄມ້ໂຕເລັກນ້ອຍໆແຖວເຮືອນນີ້ແຫຼະ. ຫຶ? ກະຊິຫາໄມ້ ຫຼືວ່າຟືນອີ່ຫຍັງຕາມແຕ່ ເຮົາກະຊິເຮັດເປັນຮົ້ວເອົາກໍໄດ້. ໄດ້ບໍ່? ບັດນີ້ເຮົາ ສົມມຸດວ່າເຮົາເຮັດອັນນັ້ນແຫຼະ ເຮົາເທພື້ນແລ້ວມັນຂຸດບໍ່ໄດ້ແລ້ວ. ອໍ ກ້ອງຕາລ່າງເຈົ້າເນາະ. ແມ່ນ. ອ້າວ ມັນຂຸດບໍ່ໄດ້ເດ້. ເຮົາມີແຕ່ຕອກນຳເສົານີ້ຊື່ໆ. ຕອກໃສ່ເສົາອີກ. ໂດຍ ບາງເທື່ອກໍ ຕອກໄດ້ຢູ່ ໃສ່ເສົາເຮືອນກໍໄດ້. ໂດຍ. ຕ້ອງຫາໄມ້ຍາວໆ ໄມ້ພວກເສດໄມ້ອັນນັ້ນ ອັນນີ້ໄດ້ຢູ່ນີ້ ນີ້ ໂດຍ ເສດໄມ້ອັນນີ້ນີ້ເດ້ນີ້. ໂດຍ. ເຮັດບັນດົງບັນໄດນີ້ເດ້ ເສດໄມ້. ແມ່ນ ໂດຍ. ເຮັດຈັກປະມານຈັກຮາວນະ ໜຶ່ງ ສອງ ປານນັ້ນກໍໜຶ່ງ ສອງເນາະ ໜຶ່ງ ສອງ ໜຶ່ງ ສອງ ໄດ້ຢູ່. ບໍ່ ເຮັດແຕ່ຄາວດຽວກໍໄດ້ ເຮັດໜ້ອຍດຽວເອົາ. ຮະ? ເຮັດໜ້ອຍດຽວເອົາ ພໍເຮົາເອົາໄວ້ລົດຊື່ໆ. ບໍ່ ເຮັດຮາວໄມ້ນີ້. ອໍ ຕອກໄມ້ຮາວນະ ໃສ່ ໂດຍ ຈັກສອງຮາວ. ໂດຍ. ເນາະ ໂອ້ຍ ພີ່ນ້ອງເອີຍ ຍຸງກໍໄດ້ເນາະ. ໂດຍ. ນັ່ງຢູ່ຊື່ໆກໍເນາະ ຂະໜາດແປ້ນໆນັ້ນນີ້ພີ່ນ້ອງເອີຍ. ແມ່ນ. ກາງຄືນແຮ່ງຊິບໍ່ເວົ້ານີ້ນະ. ໂອ້ຍ ຫຼາຍ ກັດຢູ່ກະທຶກ ພີ່ນ້ອງເອີຍເນາະ. ນັ່ງຢູ່ຄຸຍກັບນ້ອງປັອບຢູ່ກະເນາະ. ໂດຍ. ຄັນຍິກໆຢູ່ ມັກແຮງອີ່ຫຼີນີ້ພີ່ນ້ອງເອີຍ. ວ່າແລ້ວຍາມມັນເນາະ. ແມ່ນ ຈັກໜ້ອຍກໍເບິດເນາະ. ມີບລັອກຍັງວ່າກໍ່ຂຶ້ນ ກໍ່ຂຶ້ນຈັກຫ້ອງໜຶ່ງເນາະ. ໂດຍ. ກໍ່ຂຶ້ນ ບັດຫ້ອງນ້ຳເຈົ້າແລ້ວ ເຂົ້າຫ້ອງນ້ຳກໍໄດ້. ເອົາລົດຫັ້ນນະ. ໄດ້ເລີຍ. ໄດ້ບໍ່? ໄດ້ ຊິເປັນຫຍັງ. ອໍ ໂດຍ. ເອົາເຂົ້າຈໍໄວ້ຢູ່ຫ້ອງນ້ຳເລີຍ. ໂອ້ຍ ລືມຄິດພີ່ນ້ອງເອີຍເນາະ. ເນາະ ຫ້ອງເຮົາອາບນ້ຳຫັ້ນ. ແມ່ນ ເອົາເຂົ້າ ເຮົາອາບນ້ຳແລ້ວ ເຮົາກໍເອົາເຂົ້າໄປເລີຍ. ໂດຍ. ເອົາ ເຮົາກໍຊື້ຫູກະຕ່າຍມາລັອກອັນໜຶ່ງ. ໂດຍ. ລືມ ພີ່ນ້ອງເອີຍ. ໂອ້ຍ ນ້ອງປັອບລາວມີຫ້ອງນ້ຳຢູ່ເນາະ. ໂດຍ. ຕະກີ້ຂ້ອຍກໍ ມີແຕ່ເອົາເຂົ້າຫ້ອງນ້ຳແຫຼະລົດຂ້ອຍ. ໂດຍ. ເອົາເຂົ້າໄວ້ຢູ່ຫ້ອງນ້ຳເລີຍ ຈອດໄວ້ ຊື້ຫູກະຕ່າຍມາ ໂດຍ ຫຼືວ່າຫູຊ້າງນະ ເອົາມາ ອັນນ່າ ໃສ່ຫ້ອງນ້ຳແລ້ວກໍລັອກມ້ຽນ. ໂດຍ. ມັນກໍຊິສະບາຍກວ່າກັນຫຼາຍເທົ່າຢູ່ພີ່ນ້ອງເອີຍເນາະ. ເຮົາກໍຊື້ອີກກຸນແຈອີກ. ໂດຍ. ຊື້ກຸນແຈອີກອັນໜຶ່ງ ລັອກລົດເຮົາມ້ຽນເນາະ. ໂດຍ. ສອງຊັ້ນໄປເລີຍ. ໂອ້ ຂ້ອຍເມືອບ້ານຂ້ອຍ ເມືອບ້ານເກີດຂ້ອຍນະ ເຮືອນແມ່ຂ້ອຍລາວບໍ່ໄດ້ມີອັນນັ້ນ ບໍ່ໄດ້ແມ່ນເຮືອນດິນ ກໍມີແຕ່ເອົາຍູ້ເຂົ້າຫ້ອງນ້ຳໄວ້. ອໍ ກໍລັອກໄວ້ໃນຫ້ອງນ້ຳເລີຍພີ່ນ້ອງເອີຍເນາະ. ໂດຍ. ມັນຊິປອດໄພ ແລະ ເຂົາກໍຊິບໍ່ໄດ້ ເຂົາບໍ່ເຫັນດອກວ່າລົດເຮົາຢູ່ໃສເນາະ. ໂດຍ. ລົດນີ້ ຄະແນນວ່າເຂົາລັກໄປນີ້ ເທົ່າໃດເຂົາກໍຂາຍເດ້ ຄົນຂີ້ລັກ. ແມ່ນເນາະ ເຂົາຂາຍໃຫ້ຈົບແລ້ວກໍແລ້ວ ເພິ່ນກໍໜີ. ແມ່ນ. ບາງທີເຂົາກໍໄປຊຳແຫຼະ ເອົາໄປຂາຍ ແຍກຊິ້ນສ່ວນຂາຍ. ແມ່ນ. ເຮົາບໍ່ຮູ້ຊ້ຳວ່າລົດເຮົາບາດ. ແມ່ນ ໂດຍ. ເສຍແລ້ວກໍເສຍເລີຍເດ້. ບາງເທື່ອເຂົາເຈົ້າກໍທຸບອອກແບບອີ່ຫຍັງກໍ ກົບລົດເຮົາ ແລ້ວເຂົາເຈົ້າໄປເຮັດໃໝ່. ເຮົາບໍ່ຈື່ເລີຍ. ແມ່ນ. ນີ້ແຫຼະ ເຮົາ ເພື່ອເຮົາຊິໄດ້ຄັນໜຶ່ງເນາະ ລົດກໍໄດ້ ແມ່ນ 16 17 ລ້ານຄັນໜຶ່ງ. ແມ່ນ. ພີ່ນ້ອງເອີຍ. ບໍ່ງ່າຍເລີຍ. ບໍ່ງ່າຍເດ້. ເຈົ້າ ແມ່ນ ເຮັດສວນຈັກປີ ເຈົ້າຊິໄດ້? ບໍ່ໄດ້ເລີຍ ເຮັດມາຕັ້ງແຕ່ນ້ອຍຈົນໃຫຍ່ ຮອດຊຸມື້ນີ້ກໍຍັງບໍ່ມີວີ່ແວວວ່າຊິໄດ້. ຄືຂ້ອຍນີ້ ລົດຄັນແລກຂອງຂ້ອຍນະ ຂ້ອຍຍັງດາວເອົາເລີຍ ດາວເອົານຳພໍ່ເຖົ້ານະ. ໂດຍ. ລາວ ລົດລູກສາວລາວເດ້ ຕອນນັ້ນລູກສາວລາວຢາກໄດ້. ໂດຍ. ບາດນີ້ລາວກໍຂາຍງົວຂາຍຫຍັງນີ້ແຫຼະ ສັກຢ່າງນີ້ແຫຼະ. ໂດຍ. ລາວກໍເອົາໃຫ້ລູກລາວ ບັດລູກລາວ ໂດຍ ຂີ່ບໍ່ເປັນ. ບັດລາວເຫັນຂ້ອຍຂຶ້ນລົດ ຂ້ອຍບໍ່ມີລົດເດ້ ຂ້ອຍຢືມລົດລາວຫັ້ນແຫຼະຂີ່. ໂດຍ. ລົດລູກສາວລາວຫັ້ນແຫຼະ. ບາດນີ້ລາວກໍເລີຍວ່າ ລູກລາວບໍ່ຂີ່ເດ້ ລາວກໍເລີຍຈ່າວໃຫ້. ບາດນີ້ກໍ ໂດຍ ກໍຊື້ເອົານຳລາວ. ໂດຍ. ແຕ່ວ່າບໍ່ໄດ້ຈ່າຍເງິນເບິດດອກ. ໂດຍ. ປະມານ 18,000 ບໍ່ ຕອນນັ້ນ 18,000 ຫຼື 19,000 ນີ້ແຫຼະ ຂ້ອຍບໍ່ຈື່ລະ. ລົດໂຕນີ້ ເປັນເງິນ ນີ້ບໍ່ ເປັນເງິນໄທນະ ຫຼືວ່າລົດໂຕຢູ່ເຮືອນນະ? ບໍ່ ລົດຄັນແລກຂອງຂ້ອຍ ລົດຄິກທີ່ຄືທີ່ເຈົ້າຢາກໄດ້ຫັ້ນແຫຼະ. ອໍ ໂດຍ. ລົດ 125 ຄືນ້ອງໄຊນະເດ້. ໂດຍ. ແບບນັ້ນແຫຼະ ຂອງຂ້ອຍນະ ມັນຫາກປີຕ່ຳຕອນນັ້ນນະ. ໂດຍ. ຂ້ອຍຊື້ມາປະມານ 18,000 ຊື້ນຳພໍ່ເຖົ້າຂ້ອຍ ດາວນຳລາວເດືອນລະ 2,000 ບາງທີ ໂດຍ ບາງທີຂ້ອຍໄດ້ເງິນແດ່ ຂ້ອຍກໍ ອັນນ່າ ເອົາໃຫ້ 4-5,000 ບາດແບບນີ້ນະ. ໂດຍ. ລົດຄັນແລກໃນຊີວິດເລີຍພີ່ນ້ອງ ຄັນທີ່ ລົດຄິກຂ້ອຍ ຖ້າ FC ເກົ່າ ຖ້າເພິ່ນໄດ້ເບິ່ງຄລິບ ເພິ່ນກໍຊິຮູ້ຢູ່ດອກເນາະ ລົດຄິກຄັນນັ້ນນະ. ໂດຍ. ຊື້ ໂອ້ຍ ເພື່ອຊິໄດ້ລົດຄັນໜຶ່ງ ພີ່ນ້ອງເອີຍເນາະ ຫາເງິນບໍ່ແມ່ນງ່າຍພີ່ນ້ອງເອີຍເນາະ. ແມ່ນ. ອັນນີ້ຄືກັນແຫຼະພີ່ນ້ອງເອີຍເນາະ ເຮົາໄດ້ມາແບບວ່າຜູ້ໃຫຍ່ເພິ່ນຊື້ໃຫ້ ເຮົາກໍຕ້ອງຮັກສາຢ່າງດີເນາະ ປ້ອມເນາະ. ໂດຍ ແມ່ນ. ແພງຂະໜາດເລີຍ. ແມ່ນ ແພງ. ແບບເຮົາໄດ້ແລ້ວແບບ ຕອນເຮົາຍັງບໍ່ໄດ້ແມ່ນບໍ່ ເຮົາຮູ້ສຶກວ່າ ຢາກໃຫ້ເຮົາມີລົດເດີ ຄັນເຮົາມີນີ້ ໂອ້ຍ ເຮົາຊິຂັບໄປຂັບມາເລາະໝົດມື້ໝົດຄືນຊະ ໃຫ້ສົມໃຈຢາກໄດ້ຫັ້ນນະ. ພັດເຮົາໄດ້ອີ່ຫຼີ ແບບເຮົາແພງລົດເຮົາ ແພງເດ້. ແມ່ນ. ເຮົາແທບຊິບໍ່ຢາກເອົາໄປໃສເລີຍ. ແມ່ນ. ຄັນວ່າບໍ່ແມ່ນໜ້າຝົນນີ້ຄັກເນາະ. ແມ່ນ. ໜ້າຝົນລົດຂີ່ໄປ ຄືນ້ອງປັອບເວົ້າແຫຼະພີ່ນ້ອງເອີຍເນາະ ຂີ່ໄປທາງໃດກໍມີແຕ່ຂີ້ຕົມ. ແມ່ນ. ລົດງາມໆກໍກາຍເປັນລົດຂີ້ຮ້າຍພີ່ນ້ອງເອີຍເນາະ. ແມ່ນ. ຄືລົດອັນນັ້ນຂ້ອຍຄືກັນນະ ເບິ່ງແດ່ ສະພາບມັນຮ້າຍກວ່າລົດເທົ່າໃດປີ. ແມ່ນ. ຄືຕອນອ້າຍລ້າງໃໝ່ໆຫັ້ນງາມແຮງ. ແມ່ນ ຕອນລ້າງມານ້ອງປັອບ ໂອ້ ຈົນເວົ້າ ຈົນວ່າລົດງາມເນາະ. ໂດຍ. ບັດນີ້ເປັນແນວໃດບາດນີ້ ຈຳລົດ 10 ປີ. ແມ່ນ. ໂອ້ ຂີ່ກໍບໍ່ມ່ວນຫຍັງເດ້. ແມ່ນ. ຂີ່ກໍຈັກໄປສັງດັງກລວບກລຽບພີ່ນ້ອງເອີຍເນາະ ມັນມີຂີ້ດິນຫຼາຍເດ້. ແມ່ນ ມັນຟືດເນາະ. ມັນຟືດພ້ອມ. ໂດຍ. ຂີ່ກໍບໍ່ມ່ວນພີ່ນ້ອງເອີຍເນາະ. ບໍ່ຄືຕອນບໍ່ມີແບບຂີ້ຕົມແບບນີ້ເນາະ. ແມ່ນ ແມ່ນ. ທາງເຂົ້າເຮືອນນະນະ ອອກຈາກເຮືອນນະ ກໍພໍແຮງແລ້ວ ອັນໝ່ອງຊຸມຂ້ອຍຢູ່ນະ ປັອບ. ຄືກັບເຮືອນຂ້ອຍຄືກັນ ເຂົາບອກວ່າ ເລັ່ງ ຈະຊິບໍ່ໄປລົດນະ. ໂດຍ ເຂົາບອກວ່າ ເອື້ອຍສາວສິດດອກແຄ່ ມາຫຼິ້ນນຳແດ່ ບໍ່ກ້າເຂົ້າເຮືອນເຈົ້າ. ໂອ້ ລົດຄິກຄືດອກແຄແຮງແລ້ວແຫຼະ. ເພິ່ນບອກວ່າບໍ່ກ້າເຂົ້າເຮືອນເຈົ້ານະ. ເກຍອໍໂຕ້ຊ້ຳ. ໂອ້ຍ ໂດຍ ພີ່ນ້ອງ ປານນັ້ນນ້ອງປັອບຢາກໄດ້ລົດຄິກມາ. ໂດຍ ໂອ້ຍ ເສັດໂລດ ຄາກິເດຢູ່ພຸ້ນໂລດ ອອກບໍ່ໄດ້. ແມ່ນ ພີ່ນ້ອງເນາະ. ດີທີ່ຂ້ອຍບໍ່ໄດ້ເນາະ. ແມ່ນ ດີແຕ່ເຈົ້າບໍ່ໄດ້. ຂ້ອຍຄືຂີ່ມາກີ້ນີ້ເກືອບຫຼົບ. ແມ່ນບໍ່? ມອງຫັ້ນມອງ ສົມພໍເຫັນອ້າຍ ມາແຕ່ພຸ້ນ ເຫັນຢູ່ພຸ້ນ ເຫັນອ້າຍຍູ້ເອົາ. ເອີ ຍູ້ເອົາ ຂ້ອຍຍູ້ເອົານັ້ນແຫຼະ. ໂດຍ ເພາະມັນລື່ນອີ່ຫຼີພີ່ນ້ອງ ໝ່ອງ ແມ່ນ ໝ່ອງທີ່ຂ້ອຍອັນເຂັນອັນນັ້ນຊ່ອຍປັອບປີ້ເພິ່ນມື້ນັ້ນນະ. ໂດຍ ຄັກອີ່ຫຼີ ຂີ້ດິນນະ ມື້ນີ້ແຫຼະ ມັນເປັນດິນແບບນີ້ແຫຼະ ແມ່ນ ພີ່ນ້ອງ ດິນດາກແບບນີ້ເນາະ. ໂດຍ ລຳບາກ ທາງເຂົ້າເຮືອນນ້ອງປັອບເພິ່ນກໍໄດ້ ພີ່ນ້ອງເອີຍ. ເອື້ອຍດອກແຄຈຶ່ງບອກວ່າ ໂອ້ຍ ຢາກໄປຫຼິ້ນຢູ່ ແຕ່ເຂົ້າເຮືອນເຈົ້າບໍ່ໄດ້. ບໍ່ມາດອກຕິ? ໂດຍ ລໍໃຫ້ມັນແຫ້ງກ່ອນຈັ່ງມາ ໂດຍ ເນາະ. ແຕ່ວ່າມື້ນີ້ກໍເຫັນແດດແດ່ແລ້ວ ພີ່ນ້ອງເອີຍ ແມ່ນ ນະ ໄຄແດ່ແລ້ວບາດນີ້. ເພາະວ່າມັນຕົກມາຕັ້ງແຕ່ມື້ວັນທີ 1 ຈົນຮອດວັນທີ 10 13 14 ເນາະ ປັອບເນາະ. ແມ່ນ ໂດຍ ແຕ່ມື້ນີ້ກໍຕົກຢູ່ ແຕ່ວ່າກໍບໍ່ແຮງປານໃດ ແບບຫຍ່ອມໆຫັ້ນນະພີ່ນ້ອງ ຕາມງຸ່ນມີກເນາະ. ຕົກແປັບໜຶ່ງແບບ ມັນເຮັດຄືວ່າປ່ອຍໆ. ສ່ຳນັ້ນກໍດີ ແຕ່ດີແລ້ວ ດີແລ້ວ ບໍ່ຕົກແຮງພີ່ນ້ອງ. ໂດຍ ມາຮອບໜ້າຄືຊິໄດ້ຂຶ້ນເຮືອນນ້ອງເພິ່ນພີ່ນ້ອງເນາະ. ໂດຍ ຊິເທພື້ນອັນນີ້ແມ່ນບໍ່? ແມ່ນ ລໍໃຫ້ມັນແຫ້ງກ່ອນບໍ່? ແມ່ນ ວ່າຊິເທພື້ນ ແລ້ວກໍຊິຫາດິນເລັກໆນ້ອຍໆ ແລ້ວກໍຖົມຄືນ. ໂດຍໆ ເພາະວ່າມັນ ໝ່ອງນີ້ມັນບໍ່ພຽງປານໃດເນາະ. ໂດຍ ແຕ່ວ່າຢ່າງແລກຕ້ອງຖົມບ່ອນເຮືອນເຂົາເຈົ້າກ່ອນ. ຫຶ? ບ່ອນໜ້າເຮືອນເຂົາເຈົ້າຫັ້ນນາ. ໃຊ່ ໝ່ອງໃດ? ຫັ້ນເດ້ ບ່ອນລົດຄານ. ຖົມໃຫ້ເພິ່ນ. ໂດຍ ຕ້ອງຖົມຄືນ ເວລາເຮົາຊິໄປເຮົາກໍສະບາຍນຳ. ມັນລຳບາກເນາະ. ແມ່ນ ຖົມໝ່ອງຫັ້ນເນາະ. ໂດຍ ໝ່ອງຂ້ອຍລົ້ມຫັ້ນຫວາ? ແມ່ນ. ໂດຍໆ ບັດນີ້ດຽວມີແຕ່ຊິຂໍໂຕກ່ອນພີ່ນ້ອງເນາະ. ໂດຍ ຊິເດີນທາງກັບປ້າປັອບປີ້ເພິ່ນກ່ອນ. ໂດຍ ເນາະ ກະຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ເດີ ແລ້ວກະທາງອ້າຍນຳ. ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍໄປໃສມາໃສ ຂໍໃຫ້ຄົນຮັກຄົນແພງ ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍພະເຈົ້າອວຍພອນເດີ. ເຈົ້າ ຂອບໃຈຫຼາຍໆເນາະ. ໂດຍ ຈັ່ງໃດກໍດີໃຈນຳນ້ອງປັອບເພິ່ນເນາະ ສົມຫວັງເນາະ. ໂດຍ ບໍ່ວ່າຊິເປັນເຮືອນເປັນລົດພີ່ນ້ອງເນາະ ໄດ້ລົດ ໂດຍ ແລ້ວກະຫ້ອງນົງຫ້ອງນ້ຳ. ໂດຍ ຫ້ອງນ້ຳນີ້ຍັງງົບຍັງບໍ່ພໍບໍ່? ກະອາດຊິບໍ່ພໍ ແຕ່ກະຍັງເຫຼືອເລັກນ້ອຍ. ຄ່າຊ່າງ ກະ ຊ່າງນີ້ເພິ່ນຊິເອົາຊ່າງໃສ ພໍຮູ້ຢູ່ບໍ່? ກະບໍ່ຮູ້ຄືກັນ ແຕ່ວ່າຊ່າງເທພື້ນນີ້ເຂົາບອກວ່າຊິເອົາຊ່າງແລເຮັດເຮືອນນ້ອງລ້ຽງແມ່ນບໍ່? ເທພື້ນເຮືອນນ້ອງລ້ຽງ. ຊ່າງແລບ້ານດົງນີ້ເນາະ. ໂດຍ ໂອ້ ແຕ່ຖືວ່າ ໄດ້ຍິນຂ່າວໆວ່າເຂົາເຈົ້າບອກແບບນີ້ ແຕ່ກະຍັງບໍ່ຮູ້ຄືກັນ. ໂດຍໆ ໂອ້ ຖ້າໄດ້ອ້າຍເພິ່ນໄດ້ຄັກແຫຼະເນາະ. ໂດຍ ມີແຕ່ເທນູນກາງໄວ້ກ່ອນ. ໂດຍ ເນາະ. ເຮືອນນ້ອງໃຈດີນະ ຜິດພາດພີ່ນ້ອງເອີຍເນາະ ຜິດພາດຢ່າງໃຫຍ່ເລີຍເນາະ ຕ້ອງ ໂດຍ ຂໍໂທດຂໍອະໄພເນາະ. ໂດຍ FC ເພິ່ນ ໂອ້ຍ ເຮືອນນ້ອງໃຈດີຜິດພາດພີ່ນ້ອງເອີຍເນາະ. ໂດຍ ແບບວ່າໃນການເທພື້ນນີ້ມັນ ເວລາຝົນຕົກແລ້ວມັນຢາກ ມັນໂຫງກາງເດ້. ໂດຍ ອັນນີ້ເຮືອນເຈົ້ານີ້ເຮັດນູນກາງໄວ້ໃຫ້ມັນໄຫຼໄປພຸ້ນ. ໂດຍ ເນາະ ໃຫ້ມັນໄຫຼລົງໄປພຸ້ນແຫຼະ ລົງໄປເຮືອນຫຼັງເກົ່າພຸ້ນ ໝ່ອງໂສກນ້ຳຕົວນັ້ນພຸ້ນເນາະ. ໂດຍ ມັນຈະບໍ່ຂັງເນາະ. ແມ່ນ ໂອເຄ ຈະໄປປະແລ້ວພີ່ນ້ອງ ຢູ່ດີມີແຮງເດີ ໂດຍ ນ້ອງປັອບເດີ. ສະບາຍດີເດີ. ໂດຍ ສະບາຍດີ ພໍ້ກັນໃໝ່ FC ພີ່ນ້ອງເນາະ.